ສະບາຍດີທ່ານຜູ້ຊົມເນາະ, ຖືວ່າຄລິບນີ້ກໍເປັນຄລິບທີ່ອັບເດດອາການຂອງພໍ່ຕູ້ຈັນພີ່ນ້ອງເອີຍເນາະ. ກໍຖືວ່າຕອນນີ້ກໍໄດ້ເອົາອອກຈາກຫ້ອງ ICU ແລ້ວພີ່ນ້ອງເອີຍເນາະ, ຖືວ່າຢູ່ມາໄດ້ແລ້ວ 5 ວັນພີ່ນ້ອງ. ມື້ນີ້ເປັນວັນທີ 6 ພີ່ນ້ອງເອີຍ, ມື້ອື່ນກໍຄົບຮອບ 1 ອາທິດເນາະ. ສ່ວນອາການຂອງພໍ່ຕູ້ຈັນກໍສ່ຳນີ້ແຫຼະພີ່ນ້ອງເອີຍເນາະ, ຖືວ່າປົດອົກຊີໄດ້ແລ້ວ ແລ້ວກໍໃສ່ຢູກໃສ່ຢາອີ່ຫຍັງຕ່າງໆ ກໍຖືວ່າໝົດທຸກຢ່າງທຸກແນວແລ້ວພີ່ນ້ອງເອີຍ. ຕອນນີ້ກໍຍ້າຍມາທີ່ຫ້ອງອີ່ຫຍັງເກາະພີ່ນ້ອງ ຕ້ານເຊື້ອເນາະ. ແລ້ວກໍໄປເບິ່ງອາການນຳກັນພີ່ນ້ອງເອີຍເນາະ. ໂອ້ຍ ນີ້ກໍອີ່ແມ່ເພິ່ນກໍມາເຝົ້ານຳເນາະ. ປ່ຽນຍ່ຽວ ມື້ຄືນໄດ້ປ່ຽນບໍ່ແມ່? ບໍ່ໄດ້ປ່ຽນ ຫຼາຍແລ້ວເດ້ນີ້. ແມ່ພີ່ນ້ອງເອີຍ ກາງຄືນນີ້ແມ່ກໍປ່ຽນໃຫ້ ກາງຕອນເວັນບ່າວບຸນນຳກໍເອົາອອກໃຫ້ພີ່ນ້ອງເອີຍເນາະ. ຊີ້ແຫຼະ ບໍ່ແມ່ນແນວນັ້ນແມ່. ອັນນີ້ເອົາອອກ ອັນນີ້ອອກ. ເຮົາກໍເລີຍໃສ່ກ່ອງ. ບໍ່ ໃສ່ອັນນີ້ກໍອີ່ມເລີຍ. ຊັ້ນອີ່ແມ່ກໍຕ້ອງ ມາຊ່ວຍກັນ ຈັບ ແມ່ເຮັດແນວນີ້ຕິ. ໂອ້ ບໍ່ຖືກແນວແລ້ວ ອີ່ແມ່ເຮັດແນວນັ້ນນະ. ເບິ່ງ ຢ່າ ເຂົາບອກໃຫ້ເຮັດແນວນີ້ຢູ່ພຸ້ນ ເຂົາເຮັດແນວນີ້ເດ້ນະ. ແຕ່ວ່າມັນບໍ່ຮັກສາຄວາມສະອາດ ມັນຈະສີດອອກ ເພາະວ່າປົກກະຕິກໍເລີຍໃສ່ອັນ ອີ່ແມ່ຖອດລະ. ຍັງ ເບິ່ງເດີ ດຽວເບິ່ງ ມີກ່ອງນັ້ນບໍ່? ຖອດໃສ່ກ່ອງມັນຈະງ່າຍກວ່າ. ເອົານັ້ນນີ້ກໍເລີຍກໍໄດ້ ຄັນອີ່ແມ່ເຮັດຢຽບ ເພາະວ່າມັນຢ້ານຖົງຫົວນະ. ບໍ່ ອັນແມ່ເຮັດຢູ່ພຸ້ນ ແມ່ກໍເຮັດແບບນີ້ ເພິ່ນບອກໃຫ້ເຮັດແບບນີ້ເດ້. ສະເພາະໄດ້ຖອດ ເປັນຫຍັງປານນັ້ນ ເຮົາກໍໄປລ້າງເອົາ. ເປັນເດ້. ລູກໄດ້ຖອດໃສ່ກ່ອງລູກນະ ມັນຈະງ່າຍ. ບໍ່ມີເດ້ ຊອກກ່ອງອັນຢູ່ນອກ. ພີ່ນ້ອງ ເອົ້າ ເບິ່ງ ບໍ່ແມ່ນຖອດແນວນັ້ນງ່າຍໆໜຶ່ງນະ ຖອດນີ້ຊື່ໆນະ. ແນ່ ແມ່ເຮັດບໍ່ຖືກແນວລະ ອວຍໝົດລະ. ໂອ້ຍ ເບິ່ງ ເອົາລູກຈັບກ່ອງໃຫ້ກ່ອນ. ມັນເລີຍກໍໄດ້ນະລູກ. ມັນກະເປື້ອນ ເຫັນບໍ່? ໄດ້ລະ. ອ້າວ ແມ່ນຫຍັງ? ເຮັດຫຍັງ? ລຸກຂຶ້ນໄດ້ລະນີ້. ເອົາເຖາະ ຢ່າລຸກ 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 ຢ່າລຸກ. ເອົາລຸກເຖາະ. ອ່ະ ຍູ້ເຂົ້າແມ່. ອ່ະ ບໍ່ ຕ້ອງໄດ້ຍູ້ເຂົ້າກ່ອນເດ້. ນີ້ແມ່ ຍູ້ທາງນອກນະ ເຂົ້ານະ ຍູ້ອັດນະ ຍູ້ອັດນະ. ຍູ້ເຂົ້າ ຍູ້ເຂົ້າຊື່ໆ ບໍ່ໃຊ່ໄດ້ຫັນກ້ອງ. ເອົາໃສ່ຖົງຢາງໂຕນີ້. ແນ່ ຄັນໃສ່ກ້ອງນີ້ງ່າຍ ບໍ່ອວຍເນາະ. ບາງເທື່ອອັນຖົງຢາງມັນຂາດເດ້. ເອົາ ຖະໜັດໃຜຖະໜັດມັນ. ກໍຊິໄດ້ອັນນັ້ນພີ່ນ້ອງເອີຍເນາະ ຊິໄດ້ລົມກັບທ່ານໝໍ ແລ້ວກະເພິ່ນກໍລຸລ່ວງຫຼາຍຢ່າງ ແລ້ວກະຊິໄດ້ກັບບ້ານແລ້ວພີ່ນ້ອງເອີຍ. ວ່າເພິ່ນຊິໃຫ້ກັບບໍ່ມື້ນີ້? ກ່ຽວກະແຂງແຮງຂຶ້ນໄປຫຼາຍລະເນາະ. ເຮົາໄປເລັ່ງຕົ້ມເຂົ້າຕົ້ມນ້ຳໃຫ້ເພິ່ນກິນຢູ່ພຸ້ນເອົາ ເພາະຢ່າງໜ້ອຍກໍຢືດຊີວິດເພິ່ນມາຕື່ມໄດ້ຕື່ມພີ່ນ້ອງເອີຍ. ນະ ຂອບໃຈແມ່ເດີ. ບໍ່ ເອົາໄປ ເອົາຍ່ຽວຖິ້ມ. ພີ່ນ້ອງເອີຍ ຊ່ວຍກັນໄປ. ຈະໄດ້ກັບບ້ານບໍ່? ກັບເຮືອນບໍ່? ກັບເຮືອນເນາະ. ມື້ນີ້ກັບບ້ານເນາະ. ກັບບ້ານ. ລຸຍໄປຕົ້ມເຂົ້າໃຫ້ກິນເດີ. ນີ້ມັນ ເຮົາກໍໃສ່ອັນນັ້ນແຫຼະພີ່ນ້ອງເອີຍ ໃສ່ສານອາຫານ ໃສ່ຫຍັງແດ່ ຖືວ່າປົດອົກຊີໄດ້ລະພີ່ນ້ອງເອີຍ. ນີ້ກໍຈະໄດ້ໄປເບິ່ງກັນຢູ່ບ້ານພຸ້ນແຫຼະ. ເພາະເຮົາໄດ້ໃສ່ອາຫານທາງທໍ່ສົ່ງພີ່ນ້ອງເນາະ. ກັບບ້ານ ລູກພາກັບບ້ານເດີ. ເຂົ້າໄປ ນ້ອງເພັດກ່ອນ. ນີ້ເອົາ ມັດເດນ. ສັກອັນ ມັນຕຽມຜິດທາງນີ້ເນາະ. ເຮົາຊິເອົາໄປທາງນັ້ນ. ໂອ້ ອັນນີ້ນະເນາະ. ອັນນີ້ເອົາລົງກ່ອນ ເອົາລົງ ອັນນີ້ເອົາລົງກ່ອນ ຄັນຊິຍ້າຍ ຄັນຊິແປງ. ບໍ່ ບໍ່ ນະ ກໍເປັນໝໍ້ນ້ອຍມາແລ້ວເດ້ບັດນີ້. ນີ້ລະບັດນີ້ ເອົາລະບັດນີ້ ນີ້ ມັນຄືທາງມັນມັກດຶງກໍ ລາວດຶງເນາະ ຂາດຶງ. ເອົາຫົວລົງໜ້ອຍໜຶ່ງ ເອົາຫົວລົງ ເອົາຫົວລົງ. ເຮັດເດີ ເຮັດເດີ ແມ່ບໍ່ຊ່າງເຮັດ. ມັນບໍ່ຄືໂຕນັ້ນກໍ ມັນບໍ່ຄືໂຕຫ້ອງ ICU ນີ້. ມັນບໍ່ຄືຫ້ອງ ICU ມັນມີອັນນັ້ນລົງ. ບໍ່ເຊີງເອົາລົງ ນີ້ນະ ນີ້ນະ. ແບບນັ້ນຕິ. ແລ້ວນະ. ແຄ່ນັ້ນລະ ຖືກທາງແລ້ວບັດນີ້ເນາະ. ທົນເດີ ມື້ນີ້ພາເມືອບ້ານເດີ. ຄືບໍ່ລົງຊັ້ນ ເດີ ມັນບໍ່ລົງເລີຍນະນີ້ນະ. ກິນເຂົ້າກິນນ້ຳເລີຍແຫຼະ ເອົາເຂົ້າ. ໂອເຄ ຄືວ່າລະ ຕົ້ມເຂົ້າກະ ຜູ້ເຖົ້າກວ່າໝູ່ລະ ນົມ ອີ່ແມ່ກໍຍັງຢອດນົມໃຫ້ກິນນະເນ. ຢອດວ່າ ຢອດແລ້ວກໍແກງຫົວແລ້ວກໍກິນ ນະ. ໄດ້ຫູເຮັດເນີ ບໍ່ແມ່ນໃນເຟສແຕ່ຕູນລະ. ໄປເຮືອນລະໄປຕົ້ມອັນເຂົ້າໂຈກເອົາ ເພາະວ່ານີ້ມັນກະກິນແລ້ວມັນຈະທາງອອກ ມັນຈະອວຍ. ຄັນເຮົາໄປປະຢູ່ບ້ານນີ້ອວຍ ເຮົາກໍເອົານ້ຳລ້າງພີ່ນ້ອງເອີຍເນາະ. ອັນນີ້ມັນລ້າງບໍ່ໄດ້ໂອ້ ແນວນີ້ ເອົານົມນີ້ປະຄອງກ່ອນ. ກິນນົມປະຕຸ ກິນນົມ. ລຸງແຈງກໍ ລຸງແຈງກໍຄ່ອຍອຶ້ງອະ. ນ້ຳອີ່ແມ່ກໍຢອດໃສ່ໄດ້ບໍ່? ຢອດ ຢອດ ກິນໜ້ອຍດຽວ ມາເຖິກແກງຫົວມາໃຫ້ ນັ້ນ. ເບິ່ງອັນນົມຫັ້ນຕ້ອງລະວັງເດີ ຢ່າສະໃຫ້ມັນຖືກຕົວເກົ່າເດີ. ຜ່ານ 24 ຊົ່ວໂມງແລ້ວເອົາອອກ ຄັນບໍ່ໝົດເອົາຖິ້ມໝົດ. ເອົາອີຫຍັງໄປ ແມ່ນາຍກໍໄປເວົ້ານຳມັນ ໂອ້ ມັນຊິຮູ້ເຮັດ. ກິນແຕ່ນັ້ນ. ກິນນ້ຳບາງໆ. ແມ່ ນ້ຳມັນຊິສະແລງເດີ ສະແລງລູກປະ ສະແລງໜ້ອຍເດີ. ສະແລງນີ້ຫວາ? ເອີ ສະແລງໜ້ອຍນະ. ບໍ່ມີສະແລງໜ້ອຍ. ເອົ້າ ໄປໃສແລ້ວ? ໂອ້ ເອີ ເອົາຕົວນີ້ກໍໄດ້. ເອີ ນີ້ກິນເທົ່າໃດກໍເປັນສ່ຳນີ້ແຫຼະພີ່ນ້ອງເອີຍ. ກິນເທົ່າກໍຈະໃຫ້ເທົ່າລະໜ້ອຍ. ໃຫ້ຫຼາຍກໍຢ້ານມັນຊິຖ້ວມປອດພີ່ນ້ອງເອີຍ. ເອົານ້ຳກໍເອົານ້ຳເທື່ອລະໜ້ອຍ ເອົາແມ່. ສີດອາຫານ ສີດອາຫານ ອັນ ເອົາອາຫານລາວກິນເດ້. ເຮົາເມືອບ້ານມື້ນີ້ເດີ ລຸຍພາເມືອບ້ານເດີ. ພາເມືອບ້ານ. ເອົາເດີແມ່ ລາວຍັງໄອຢູ່ ເຝົ້າເດີ. ກິນກໍກິນຍາກແລ້ວພີ່ນ້ອງເອີຍ ມີແຕ່ໃສ່ອາຫານທາງທໍ່ສົ່ງ. ເຝົ້າເດີແມ່ ຍັງໄອຢູ່ ເຝົ້າເດີ. ເຮົາຕ້ອງເບິ່ງໄດ໋ ຊ່ວງເວລາຄັນລາວບໍ່ໄອກ່ອນ. ເພິ່ນ ບໍ່ກິນເຂົ້າເລີຍ ຕັ້ງມາຢູ່ນີ້ບໍ່ກິນຫຍັງ ກິນແຕ່ນ້ຳກັບນົມ. ນົມກໍບໍ່ກິນຫຼາຍ ກິນຫຼາຍກໍໄຂ່ແດງ ກິນໜ້ອຍດຽວໜຶ່ງ. ອັດດັງດີໆເດີລຸງນະ ອັດດັງດີໆ. ເອີຍ ກິນນ້ຳ. ພໍລະ ບາດນີ້ປັ່ນກ່ອນ. ຜູ້ໃດ? ເຂົາຢູ່ຝັ່ງນີ້. ໂອ້ ເຂົາຢາກເຫັນ. ໂອ້ ມີ FC ເພິ່ນຢາກເຫັນພໍ່ຕູ້ຈັນເນາະ. ໂດຍ ແມ່ນລະ. ເຈົ້າ ສະບາຍດີ. ໂດຍ ສະບາຍດີ. ຕິດຕາມຢູ່ ຕິດຕາມຢູ່. ໂອ້ ໂດຍໆ ຂອບໃຈຫຼາຍ. ເພິ່ນຢູ່ຂອນແກ່ນ ຢູ່ມະຫາສາລະຄາມ. ມະຫາສາລະຄາມ ເປັນ ໂອ້ ໂດຍ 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 ເພິ່ນຢູ່ຝັ່ງໄທພີ່ນ້ອງເອີຍເນາະ. FC FC ໂອ້ ນີ້ FC ເນາະ. ຂອບໃຈເດີ ແນ່ ໃຈຫຼາຍໆ. ພີ່ນ້ອງເອີຍ ມີ FC ຝັ່ງໄທເພິ່ນກໍຕິດຕາມເນາະ. ຂອບອົກຂອບໃຈສຳລັບການເປັນຫ່ວງເປັນໃຍເນາະ. ເນາະ ຂອບໃຈຫຼາຍພໍ່ຕູ້ເອີຍ. ໄປ ຈັ່ງໃດກໍຊິໄດ້ກັບບ້ານລະ. ຂໍກັບບ້ານຊະ ມັນຢູ່ເປັນອາທິດແລ້ວນີ້. ພີ່ນ້ອງເອີຍ ຊິໄດ້ໄປໂອ້ລົມທາງແພດໝໍ ທາງເຈົ້າໜ້າທີ່ເບິ່ງກ່ອນ. ຄັນເພິ່ນວ່າ ໂອ້ ກັບກໍຊິໄດ້ກັບ ມັນບໍ່ໃຫ້ກັບກໍຊິຢູ່ຕໍ່ແຫຼະພີ່ນ້ອງເອີຍເນາະ. ເຮັດປາກກ່ອນ. ເຖົ້າລະ ອາຍຸຄິດສະເລ່ຍ 85 ປີພີ່ນ້ອງເອີຍ. ຄິດສະເລ່ຍຕາມການສັງສາວິເຄາະຂອງທ່ານໝໍເນາະ 85 ປີພີ່ນ້ອງ ກໍສົມຄວນເດ້. ກໍແມ່ນແຫຼະ. ຜູ້ຍິງ ຢູ່ບ້ານຫັ້ນແຫຼະ. ໂດຍ ຍັງສອງເຖົ້າແມ່ນແຫຼະ. ແຕ່ບໍ່ແມ່ນຜົວເມຍ. ບໍ່ແມ່ນຜົວເມຍ. ບໍ່ແມ່ນ ຢູ່ນຳກັນ ຢູ່ ເຂົາຂ້າງບ້ານເຂົາແຫຼະ. ສູ້ເດີ ມື້ນັ້ນເຮົາກັບບ້ານນຳກັນ. ມື້ນີ້ລູກພາກັບບ້ານເດີ. ລູກຊິໄປຕົ້ມເຂົ້າໃຫ້ກິນພຸ້ນເດີ. ຕອນກິນນົມ ກິນນົມຊົ່ວຄາວກ່ອນຕອນນີ້ເນາະ. ບໍ່ໄດ້ມາ ຈັ່ງນັ້ນລະພີ່ນ້ອງເນາະ ອັບເດດພີ່ນ້ອງເອີຍເນາະ ແລ້ວກໍຕິດຕາມກັນຕອນຕໍ່ໄປເດີເນາະ.